ກົມທໍລະນີສາດ ແລະ ບໍ່ແຮ່ ເລັ່ງສຳຫຼວດຫາສາເຫດດິນຍຸບທີ່ແທ້ຈິງ ແລະ ຈະລາຍງານເປັນໄລຍະ. ຂ່າວສານອຸດສາຫະກຳ ແລະ ການຄ້າ ລາຍງານວັນທີ 14 ກໍລະກົດ 2026 ນີ້ວ່າ ຕໍ່ກັບເຫດການດິນຍຸບທີ່ບ້ານໜອງກະແດ້ງ ເມືອງວິລະບູລີ ແຂວງສະຫວັນນະເຂດ ໄດ້ສ້າງຄວາມສົນໃຈໃຫ້ແກ່ສັງຄົມໃນປັດຈຸບັນ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ທັງພາກລັດ ແລະ ເອກະຊົນ ແລະ ອົງການປົກຄອງທ້ອງຖິ່ນ ຕິດຕາມສະຖານະການດັ່ງກ່າວຢ່າງໃກ້ຊິດ ເພື່ອຊອກຮູ້ສາເຫດຂອງເຫດການ. ຫຼ້າສຸດ, ໜ່ວຍງານກົມທໍລະນີສາດ ແລະ ບໍ່ແຮ່ ໄດ້ປະສານງານຮ່ວມກັບບໍລິສັດລ້ານຊ້າງມິເນໂຣນ ຈຳກັດ ເພື່ອສະເໜີໃຫ້ບໍລິສັດຊ່ວຍດຳເນີນການສຳຫຼວດທາງທໍລະນີຟີຊິກຢ່າງລະອຽດ ຢູ່ເຂດບ້ານໜອງກະແດ້ງ. ເຖິງແມ່ນວ່າທາງຊ່ຽວຊານຈະຮູ້ສາເຫດເບື້ອງຕົ້ນແລ້ວວ່າ ປາກົດການດັ່ງກ່າວແມ່ນເກີດຈາກໂຄງສ້າງຫີນປູນຕາມທຳມະຊາດກໍຕາມ, ແຕ່ການລົງສຳຫຼວດໃນຄັ້ງນີ້ ແມ່ນເພື່ອເກັບກຳຂໍ້ມູນທາງວິຊາການຢ່າງຄົບຖ້ວນ ເພື່ອນຳມາອະທິບາຍ ແລະ ຊີ້ແຈງໃຫ້ສັງຄົມໄດ້ຮັບຊາບຢ່າງຈະແຈ້ງ ດ້ວຍຫຼັກຖານອ້າງອີງທີ່ໜ້າເຊື່ອຖື. ຂໍ້ມູນເບື້ອງຕົ້ນທີ່ທາງການຂອງແຂວງໄດ້ລົງກວດສອບພື້ນທີ່ຕົວຈິງພົບວ່າ ຈຸດເກີດເຫດຕົວຈິງແມ່ນຢູ່ນອກເຂດສຳປະທານສຳຫຼວດແຮ່ທາດປະມານ 3 ກິໂລແມັດ. ແນວໃດກໍຕາມ, ທາງກະຊວງອຸດສາຫະກຳ ແລະ ການຄ້າ ຍັງຈະໄດ້ສືບຕໍ່ສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ເພື່ອກວດກາໃນລາຍລະອຽດ ເພື່ອຊອກຫາສາເຫດທີ່ແທ້ຈິງ ແລະ ຈະລາຍງານຄວາມຄືບໜ້າໃຫ້ສັງຄົມໄດ້ຮັບຊາບເປັນແຕ່ລະໄລຍະ. ພ້ອມນັ້ນ, ກໍຮຽກຮ້ອງມາຍັງສັງຄົມ ຈົ່ງບໍລິໂພກຮັບຊາບຂ່າວຢ່າງມີສະຕິ ແລະ ໃຫ້ຕິດຕາມຂ່າວສານຈາກແຫຼ່ງຂ່າວຂອງພາກລັດ ແລະ ແຫຼ່ງຂ່າວທີ່ໜ້າເຊື່ອຖື. ຂໍຮຽກຮ້ອງຢ່າຟ້າວແຕກຕື່ນ ຫຼື ແຊຂ່າວທີ່ບໍ່ມີແຫຼ່ງທີ່ມາຊັດເຈນ, ເຊິ່ງອາດສ້າງຄວາມສັບສົນໃນສັງຄົມ. ທາງກະຊວງອຸດສາຫະກຳ ແລະ ການຄ້າ ແລະ ໜ່ວຍງານທີ່ກ່ຽວຂ້ອງ ໃຫ້ຄຳໝັ້ນສັນຍາ ຈະສືບຕໍ່ຕິດຕາມເຝົ້າລະວັງສະຖານະການດັ່ງກ່າວຢ່າງໃກ້ຊິດ ແລະ ຈະແຈ້ງຄວາມຄືບໜ້າໃຫ້ສັງຄົມຮັບຊາບເປັນແຕ່ລະໄລຍະ ຜ່ານຊ່ອງທາງຂ່າວສານຂອງທາງການເທົ່ານັ້ນ.